ນ້ຳທີ່ເພິ່ນໃຊ້ຈະເປັນນ້ຳລິນເດ້ພີ່ນ້ອງເນາະ ນ້ຳລິນ. ແຕ່ເພິ່ນຈະບໍ່ມີໄຟຟ້າໃຊ້ ມີແຕ່ແຜງໂຊລາເຊວແບບຊີ້ແຫຼະ. ກາງຄ່ຳກາງຄືນກໍໃຊ້ໄຟ. ຢູ່ວັງນີ້ນີ້ ເຮືອນເຂົານີ້ມີຢູ່ປະມານສີ່ຫຼັງຄາເຮືອນ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ເອົາ EP ນີ້ບ່າວໂນດຈະພາພໍ່ແມ່ພີ່ນ້ອງໄປຫຼິ້ນ ໄປເບິ່ງບັນຍາກາດຢູ່ໝູ່ບ້ານສະໝວຍເນາະ. ແຕ່ວ່າກ່ອນຈະໄປ ບ່າວໂນດຈະພາພໍ່ແມ່ພີ່ນ້ອງມາເບິ່ງຈຸດນີ້ພີ່ນ້ອງ. ຈຸດນີ້ເປັນຈຸດທີ່ວ່າ ຈຸດພູສູງເນາະ ວິວສວຍງາມພີ່ນ້ອງເອີຍເນາະ. ຢູ່ຂ້າງຫຼັງບ່າວໂນດນີ້ແຫຼະ. ຈຸດນີ້ຈະເປັນສາຍພູຫຼວງ ລະຫວ່າງລາວກັບຫວຽດນາມເນາະ. ເວລາເຮົາຂຶ້ນມາຈຸດນີ້ຈະແມ່ນຈຸດທີ່ວ່າສູງສຸດ ແລ້ວກະແນມເຫັນບັນຍາກາດແບບຊີ້ 360 ອົງສາຈະເປັນພູເຂົາທັງໝົດເລີຍໄດ໋. ຢູ່ເບື້ອງຊ້າຍມືນີ້ພີ່ນ້ອງ ເບື້ອງຊ້າຍມືເຮົານີ້ເນາະ ຈະເປັນພູເຂົາສູງຊັນຢູ່ພາກເບື້ອງລາວເຮົາ. ພູເຂົາລູກນີ້ບ່າວໂນດກໍບໍ່ຈື່ຊື່ຄືກັນວ່າຊື່ພູເຂົາຫຍັງເນາະ. ແລະຢູ່ພາກເບື້ອງພຸ້ນພີ່ນ້ອງ ອອກໄປເບື້ອງພຸ້ນ ຈະເປັນຫວຽດນາມນະ ໂຕນີ້. ຫວຽດນາມກັບລາວເຮົານີ້ຈະມີແມ່ນ້ຳເຊໂປນຂັ້ນລະຫວ່າງກາງໄວ້ພີ່ນ້ອງເນາະ. ແນມໄປຂ້າງໜ້ານີ້ ຢູ່ລຸ່ມໆລົງໄປຈະເປັນແມ່ນ້ຳເຊໂປນເດ້ພີ່ນ້ອງເນາະ. ເປັນແມ່ນ້ຳສາຍຫຼັກທີ່ວ່າໄຫຼມາຈາກປະເທດຫວຽດນາມ ແລ້ວກໍໄຫຼມາຜ່ານຕົວເມືອງສະໝວຍ ແລ້ວກໍໄຫຼມາໃສ່ຫວຽດນາມອີກເທື່ອໜຶ່ງ ຈຶ່ງໄຫຼເຂົ້າໄປລາວອີກເທື່ອໜຶ່ງພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ນີ້ກໍຄືຈຸດຊາຍແດນລາວຫວຽດນາມເນາະ. ຈຸດນີ້ເປັນຈຸດທີ່ວ່າຫ່າງໄກຈາກຕົວເມືອງສະໝວຍປະມານ 30 ກິໂລແມັດພີ່ນ້ອງ. ຖ້າເຂດນີ້ນີ້ກາຍເປັນສະຖານທີ່ທ່ອງທ່ຽວ ບ່າວໂນດບອກເລີຍວ່າຈະມີຫຼາຍໆຄົນມາທ່ຽວມາຫຼິ້ນພີ່ນ້ອງເອີຍ ເພາະວ່າຈະເປັນເຂດພູສູງພູດອຍທີ່ວ່າອາກາດດີ ສຳຜັດອາກາດແບບນີ້ໄດ້ ກະຢູ່ທາງພາກໃຕ້ຂອງເຮົາກໍມີແຕ່ທາງເຂດຊາຍແດນລາວຫວຽດນາມນັ້ນເອງ ບໍ່ວ່າຈະເປັນທາງດາກຈຶງ ທາງເມືອງສະໝວຍ ແລ້ວກະທາງປາກຊ່ອງພີ່ນ້ອງເນາະ. ຖ້າວ່າໃຜມັກອາກາດໜາວ ມາຫຼິ້ນທາງເບື້ອງນີ້ພີ່ນ້ອງ ປະມານເດືອນ 5 ເດືອນ 6 ເດືອນ 7 ເດືອນ 8 ເດືອນ 9 ຈົນຮອດເດືອນ 2 ພີ່ນ້ອງເອີຍ ອາກາດຈະໜາວ ແລະມີຝົນໄປພ້ອມເນາະ. ຖ້າວ່າໃຜຢາກໄປໄກ ກໍຕ້ອງໄປທາງພາກເໜືອພີ່ນ້ອງເນາະ ສຳຜັດບັນຍາກາດທາງພາກເໜືອ. ແຕ່ວ່າມາເຂດນີ້ບັນຍາກາດກໍຢາກຄ້າຍໆກັນທາງພາກເໜືອຄືກັນພີ່ນ້ອງເອີຍເນາະ. ແລ້ວກະມີວິຖີຊີວິດໄທບ້ານເຂົາເຈົ້າ ຫຼືວ່າຊົນນະບົດທາງເຂດນີ້ກໍແຕກຕ່າງກັນໄປເດີພີ່ນ້ອງ. ກ່ອນທີ່ບ່າວໂນດຈະພາພໍ່ແມ່ພີ່ນ້ອງໄປເບິ່ງບ້ານສະໝວຍ ດຽວພາພໍ່ແມ່ພີ່ນ້ອງມາແວ່ເບິ່ງໝູ່ບ້ານສີ່ຫຼັງຄາເຮືອນກ່ອນພີ່ນ້ອງເນາະ. ເປັນໝູ່ບ້ານທີ່ວ່າບັນຍາກາດດີອີກໝູ່ບ້ານໜຶ່ງພີ່ນ້ອງ ແຕ່ວ່າບ່າວໂນດກໍບໍ່ຮູ້ຄືກັນວ່າບ້ານສີ່ຫຼັງຄາເຮືອນນີ້ຂຶ້ນກັບບ້ານຫຍັງເນາະ. ຄົນທີ່ມັກສັນໂດດ ຫຼືວ່າມັກຄວາມສະຫງົບເທົ່ານັ້ນພີ່ນ້ອງ ທີ່ວ່າຈະມາຢູ່ໄດ້ເນາະ. ບັນຍາກາດຢູ່ທາງເຂດນີ້ນີ້ ບອກເລີຍວ່າເໝາະແກ່ການມາພັກຜ່ອນຢ່ອນໃຈຕ່າງໆ ພີ່ນ້ອງ ພາຄອບຄົວມາຫຼິ້ນມາທ່ຽວເນາະ ມາພັກຜ່ອນເວລາເຮົາວ່າງວຽກ. ດິນຢູ່ເຂດນີ້ເປັນດິນທີ່ວ່າລາຄາບໍ່ແພງ ແຕ່ສ່ວນຫຼາຍແລ້ວຊາວບ້ານເຂົາເຈົ້າຈະບໍ່ຂາຍ ເຂົາຈະເກັບໄວ້ໃຫ້ລູກໃຫ້ຫຼານ ຫຼືວ່າໃຫ້ຄອບຄົວເຂົາ. ດຽວບ່າວໂນດຈະພາພໍ່ແມ່ພີ່ນ້ອງມາເບິ່ງຖຽງນາຂອງຊາວບ້ານເຂົາເຈົ້າຢູ່ໃນເຂດນີ້ເນາະ. ໝູ່ບ້ານເຂດນີ້ນີ້ເປັນໝູ່ບ້ານທີ່ວ່າເຂົາເຈົ້າຍ້າຍອອກມາແຕ່ບ້ານໃຫຍ່ ແລ້ວເຂົາເຈົ້າມາຢູ່ໃນຕາມຖະໜົນຫົນທາງທີ່ວ່າເຮົາຈະໄປຊາຍແດນລາວຫວຽດນາມພີ່ນ້ອງເນາະ. ເວົ້າອີກຢ່າງໜຶ່ງກໍຄືໝູ່ບ້ານທີ່ວ່າເຂົາເຈົ້າຕັດຂາດຈາກໂລກພາຍນອກນັ້ນເອງເນາະ. ເຮືອນຫຼັງໃຫຍ່ກໍມີຢູ່ພີ່ນ້ອງ ແຕ່ວ່າຢາກຢູ່ເຮືອນຫຼັງນ້ອຍແບບຊີ້ ແຕ່ວ່າໄດ້ບັນຍາກາດແບບວິວຫຼັກລ້ານຫັ້ນນະເນາະ. ເອົາ ດຽວເຂົ້າມາເບິ່ງບັນຍາກາດນຳກັນພີ່ນ້ອງເອີຍເນາະ. ກິດຈະກຳອາດຈະບໍ່ມີຫຍັງຫຼາຍ ເພາະວ່າຊາວບ້ານເຂົາເຈົ້າບໍ່ໄດ້ຢູ່ເຮືອນຢູ່ຊານແລ້ວແຫຼະ ເຂົາໄປໝົດແລ້ວພີ່ນ້ອງເນາະ. ເຂົາບໍ່ໄດ້ຢູ່ເຮືອນຢູ່ຊານເດ້ ເຂົາພາກັນໄປໄຮ່ໄປສວນໝົດແຫຼະເນາະ. ອັນນີ້ກໍເຮືອນຫຼັງໜຶ່ງ ເຮືອນແບບຊີ້ນີ້ເປັນເຮືອນຊົງເກົ່າຊົງເດີມຂອງຄົນແຕ່ສະໄໝກ່ອນໆ ພີ່ນ້ອງເອີຍເນາະ. ແຕ່ວ່າມາໃນປັດຈຸບັນນີ້ກໍຍັງມີບາງຄອບຄົວທີ່ວ່າເຂົາເຈົ້າສ້າງເຮືອນແບບນີ້ຂຶ້ນມາເນາະ ເພື່ອວ່າອອກມາຢູ່ແບບແລ້ວສະບາຍໃຈ ເຂົາສ້າງແບບນີ້ຢູ່ໄປກ່ອນເນາະ ໃຊ້ງົບນ້ອຍໆ ພີ່ນ້ອງເນາະ. ເຮືອນເຂົາເຈົ້າຈະເຮັດມາດ້ວຍອັນຝາກະແຕະເນາະ ເຮັດຜາກະແຕະ ຈະເປັນຜາກະແຕະພີ່ນ້ອງເອີຍ. ເຮືອນເຂົາເຈົ້ານີ້ຈະເປັນຜາກະແຕະ ແລ້ວກໍຈະມຸງກະເບື້ອງນະ ເຮືອນເຂົາ. ຢູ່ວັງນີ້ນີ້ ເຮືອນເຂົານີ້ມີຢູ່ປະມານສີ່ຫຼັງຄາເຮືອນເນາະ ໜຶ່ງ ສອງ ສາມ ສີ່ ຫ້າຫຼັງຄາເຮືອນພີ່ນ້ອງເອີຍເນາະ. ເຖິງວ່າເຂົາຈະອອກມາຢູ່ແບບຊີ້ ແຕ່ວ່າບ່າວໂນດຄິດວ່າເຂົາອາດຈະເຮັດເຮືອນແບບໝັ້ນຄົງນະ ເພາະວ່າຢູ່ກ້ອງຕະຫຼາງເຮືອນເຂົາເຈົ້ານີ້ຈະມີອັນນັ້ນພີ່ນ້ອງ ຈະມີເສົາເຮືອນ. ຊາວບ້ານເຂົາເຈົ້າທາງນີ້ເຂົາຈະກະກຽມເຮັດເຮືອນໃໝ່ເນາະ ໃຫ້ມັນໝັ້ນຄົງກວ່າເກົ່າ. ແຕ່ວ່າເຮືອນປັດຈຸບັນທີ່ເຂົາຢູ່ນີ້ ເຂົາເຮັດມາຈາກໄມ້ເສດເຫຼືອ ຈາກໄຮ່ຈາກສວນເນາະ ເປັນເຮືອນຊົງເກົ່າດະ. ອັນນີ້ເປັນຜາກະແຕະ ເຮັດຈາກໄມ້ພາງ ໄມ້ພຸງພີ່ນ້ອງເອີຍເນາະ. ຢູ່ໄຮ່ຢູ່ສວນແລ້ວມາສານແລ້ວກໍເຮັດເອງ. ໂຄງເຮືອນນີ້ຈະເປັນອັນນັ້ນ ໂຄງເຮືອນອັນໄມ້ຢາງບົງ ຂາຍເປືອກຮຽບຮ້ອຍແລ້ວກໍຂາຍໄມ້ມັນບາດນີ້ພີ່ນ້ອງເນາະ. ເບິ່ງເຮືອນຊານເພິ່ນ ຍອມຮັບວ່າເຂົາເຈົ້າມັກສັນໂດດເນາະ. ປະມານສີ່ຫ້າຫຼັງຄາເຮືອນນີ້ເປັນພີ່ນ້ອງກັນທັງໝົດເລີຍ ອ້າຍນ້ອງກັນເນາະ. ອອກຈາກພໍ່ແມ່ມາແລ້ວມາຢູ່ທາງພີ້ພີ່ນ້ອງເນາະ. ນີ້ເບິ່ງທາງໃນເຮືອນເພິ່ນ ບໍ່ມີຄົນຢູ່ໃດນີ້ ບ່າວໂນດອາດຈະບໍ່ໄດ້ຂຶ້ນໄປເນາະ. ນີ້ບໍ່ມີຄົນຢູ່ນະ. ເຮືອນເພິ່ນສ່ວນຫຼາຍກໍເຮັດເປັນໂລ່ງໆແບບຊີ້ແຫຼະພີ່ນ້ອງ ເຂົາຢູ່ເນາະ ເຮັດເປັນໂລ່ງໆແບບຊີ້ຢູ່ນະ. ເຕັມຢູ່ກ້ອງຕະຫຼາງນີ້ ເຂົາຈະກຽມເຮັດເຮືອນຫຼັງໃໝ່ເດ້ ມີແຕ່ໄມ້ ເຂົາຈະບໍ່ໄດ້ຂາຍພີ່ນ້ອງເອີຍ ໄມ້ອັນນີ້ເຂົາຈະບໍ່ໄດ້ຂາຍເນາະ ເຂົາຈະເຮັດເຮືອນຫຼັງໃໝ່ ກຽມໄວ້ເຮັດເຮືອນໃຫ້ລູກໃຫ້ຫຼານເຂົາເຈົ້ານະ. ເບິ່ງວິວທາງຫຼັງບ້ານເພິ່ນ ທາງນີ້ຈະເປັນໄຮ່ນະ ຈະເປັນໄຮ່ ຈະເປັນສວນຂອງຄົນໃນເຂດນີ້ເຂົາເຈົ້າ. ເບິ່ງວິວເຂົາເຈົ້າ 360 ອົງສາພີ່ນ້ອງ ເປັນວິວພູເຂົາເລີຍ ເຫັນບໍ່ເນາະ. ພູເຂົາໜ່ວຍເມື່ອກີ້ນີ້ແຫຼະ ທີ່ວ່າເຮົາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຫັ້ນເນາະ 360 ອົງສາກໍຄືພູເຂົານີ້. ໂອ້ຍ ບັກງາມໆເລີຍພີ່ນ້ອງເນາະ. ເອົາ ກ່ອນທີ່ວ່າເຮົາຈະໄປບ້ານສະໝວຍເດ ບ່າວໂນດພາມາແວ່ເບິ່ງກ່ອນເນາະ ແວ່ເບິ່ງສະຖານທີ່ນີ້ກ່ອນ ເພາະວ່າບັນຍາກາດມັນຄັກຫັ້ນນະພີ່ນ້ອງເອີຍ. ອັນນີ້ຄືໄຮ່ຄືສວນເຂົາເຈົ້າ ຄືໄຮ່ຄືສວນເຂົາເຈົ້ານະ. ເອົາ ຍ່າງເລາະໆເບິ່ງພີ່ນ້ອງ. ພຸ້ນ ເຮືອນຫຼັງນັ້ນຕັ້ງຢູ່ເທິງທະເລີພຸ້ນ ແຕ່ວ່າຄົນທີ່ຢູ່ເຮືອນກໍມີປະມານສາມຫາສີ່ຄອບຄົວເທົ່ານັ້ນເນາະ. ຄອບຄົວທີຫ້າຢູ່ເທິງຫັ້ນ ເພິ່ນບໍ່ຢູ່ແລ້ວພີ່ນ້ອງເນາະ ຈະເປັນເຮືອນຮ້າງບໍ່ຈັກເນາະ ບໍ່ມີຄັນໄດຂຶ້ນນະ ອາດຈະເປັນເຮືອນຮ້າງຫຼັງຢູ່ເທິງ. ພຸ້ນພີ່ນ້ອງ ຫຼັງຢູ່ເທິງເນາະ ອາດຈະເປັນເຮືອນຮ້າງເນາະ. ແຕ່ວ່າຍອມຮັບວ່າວິວເຮືອນຊານເຂົາເຈົ້ານີ້ງາມອີ່ຫຼີໃດ 360 ອົງສາ ພູເຂົາອ້ອມຮອບເລີຍ. ຈະເປັນສວນເປັນໄຮ່ຂອງປະຊາຊົນໃນເຂດນີ້ ແຕ່ວ່າຜູ້ທີ່ມັກວ່າສັນໂດດ ເຂົາກໍຈະອອກມາຢູ່ແບບຊີ້ແຫຼະເນາະ. ຊ່ວງນີ້ເຂົາກໍເກັບມັນ ມັນສຳປະຫຼັງ ມັນຕົ້ນເນາະ ຕາມບໍລິເວນຈະເປັນສວນມັນສຳປະຫຼັງ ສວນມັນຕົ້ນທັງໝົດເລີຍນະ ທີ່ວ່າຊາວບ້ານເຂົາເຈົ້າປູກຂຶ້ນມາແລ້ວກໍຂາຍ ເປັນສິນຄ້າປະຈຳລະດູການພີ່ນ້ອງເນາະ. ຢູ່ທາງເຂດນີ້ເປັນສິນຄ້າປະຈຳລະດູການຂອງຊາວບ້ານເຂົາເຈົ້າ. ເຮືອນເຂົາ ໂອ້ ຄັກຂະໜາດພີ່ນ້ອງເນາະ ວິວນະ 360 ອົງສາ ພູເຂົາທັງນັ້ນເລີຍ. ກ່ອນຈະໄດ້ເຮືອນຫຼັງໜຶ່ງກໍບໍ່ໄດ້ງ່າຍພີ່ນ້ອງ. ບາງຄົນທີ່ວ່າມີຊັບສິນແດ່ ເຂົາກໍຈະຈ້າງລົດມາຂຸດດິນໃຫ້ມັນພຽງກ່ອນເນາະ. ແຕ່ວ່າບາງຄົນທີ່ວ່າບໍ່ມີຊັບສິນ ກໍຕ້ອງໄດ້ເອົາມືຂຸດເອົາພີ່ນ້ອງເອີຍເນາະ. ຊ່ອຍກັນສາມສີ່ຄອບຄົວທີ່ມາຢູ່ໃກ້ໆກັນນີ້ກໍຊ່ອຍກັນເຮັດໄດ້ ຊ່ອຍກັນເຮັດ ຊ່ອຍກັນສ້າງເນາະ. ກໍຄືເຮືອນຫຼັງນີ້ຄືກັນນີ້ ກ່ອນຊິໄດ້ກໍບໍ່ໄດ້ງ່າຍ. ອັນນີ້ເຮືອນອີກຜູ້ໜຶ່ງເດ້ພີ່ນ້ອງ ເດີ່ນໜ້າ ເດີ່ນບ້ານວ່າຊິ ເຂົາຊິໄວ້ເຮັດເຮືອນອີກຫຼັງໜຶ່ງເດ້ນີ້ເນາະ ທີ່ເຂົາຈົ່ງໄວ້ຫັ້ນນະ. ຫັ້ນແຫຼະ ເຮືອນຊານເຂົາເຈົ້າຄືເຫັນເດ້ ຢູ່ແບບຄລາສສິກນະເນາະ ຄລາສສິກ ຄລາສສິກ ແບບທຳມະຊາດແຮງພີ່ນ້ອງ. ໂອ້ ໂດ ອັນນີ້ຈະເປັນຊານນະ ຫວ່າງເຂົາເຈົ້າລ້າງຖ້ວຍລ້າງບ່ວງເນາະ ຊານແບບຊີ້ ຫວ່າງລ້າງຖ້ວຍລ້າງບ່ວງ. ທາງໃນຈະເປັນເຮືອນຄົວແດ່ ຈະເປັນຫ້ອງນອນແດ່ພີ່ນ້ອງ. ເຫັນວ່າເຮືອນຫຼັງນີ້ເປັນເຮືອນຫຼັງນ້ອຍໆ ແຕ່ວ່າຢູ່ກັນນີ້ຫຼາຍຄົນເຕີບ ຄອບຄົວໜຶ່ງຫ້າຄົນຂຶ້ນໄປພີ່ນ້ອງເອີຍເນາະ ທີ່ເຂົາເຈົ້າຢູ່ໃນນີ້ ຄອບຄົວໜຶ່ງຫ້າຄົນຂຶ້ນໄປນະ. ນີ້ເຫັນບໍ່ ເປັນຫຼັງຂະໜາດໃຫຍ່ຢູ່ນະ ປະມານ 6 ຄູນ 6 ຄູນ 7 ແມັດພີ່ນ້ອງ 6 ຄູນ 7 6 ຄູນ 8 ເນາະ ຖືວ່າເປັນຂະໜາດໃຫຍ່ຢູ່ ໃຊ້ງົບປະມານສູງຢູ່ໃດ໋ ຖ້າວ່າເຮັດເຮືອນແບບນີ້. ເອົາ ນີ້ແຫຼະພີ່ນ້ອງເອີຍເນາະ ນີ້ຄືເຮືອນຄລາສສິກເດີພີ່ນ້ອງເນາະ ເຮືອນຄລາສສິກ ເປັນເຮືອນຄລາສສິກອີ່ຫຼີນະ. ເຮືອນຊານ ຊ່ວງນີ້ຊາວບ້ານເຂົາກໍບໍ່ໄດ້ຢູ່ເຮືອນຢູ່ຊານພີ່ນ້ອງ ກໍບໍ່ຄ່ອຍມີກິດຈະກຳຫຍັງຫຼາຍນະ ເຂົາໄປໄຮ່ໄປສວນໝົດແຫຼະເນາະ. ເຮືອນເຂົາເຈົ້າກໍເປັນເຮືອນໄມ້ແບບດັ້ງເດີມຂອງຄົນລາວເຮົາເນາະ ແຕ່ສະໄໝກ່ອນ ແຕ່ສະໄໝນີ້ກໍຍັງມີຢູ່ພີ່ນ້ອງເອີຍ ທາງເຂດຊາຍແດນນະ ແຕ່ວ່າໃນຕໍ່ໜ້າໄປ 10 ປີ 20 ປີຂ້າງໜ້າໄປ ອາດຈະບໍ່ມີແບບນີ້ອີກແຫຼະ. ເພິ່ນຈະບໍ່ມີໄຟຟ້າໃຊ້ ເພິ່ນຈະບໍ່ມີໄຟຟ້າໃຊ້ ມີແຕ່ແຜງໂຊລາເຊວແບບຊີ້ແຫຼະ ກາງຄ່ຳກາງຄືນກໍໃຊ້ໄຟຈາກໂຊລາເຊວພີ່ນ້ອງເນາະ. ນ້ຳທີ່ເພິ່ນໃຊ້ຈະເປັນນ້ຳລິນເດ້ພີ່ນ້ອງເນາະ ນ້ຳລິນ ແຕ່ວ່າບໍ່ມາເດ້ນີ້ ສົງໄສນ້ຳລິນເພິ່ນເພແລ້ວພີ່ນ້ອງເອີຍເນາະ ເຂົາເປີດປະໄວ້ເລີຍນະ ຈະເປັນນ້ຳລິນ.